ສຳລັບທ່າທີໜຶ່ງ ແມ່ນການບໍລິຫານໜ້າທ້ອງລຸ່ມ. ທ່ານີ້ຈະໄດ້ທັງຂາດ້ານຂ້າງ, ສະໂພກດ້ານຂ້າງ, ນອກຈາກໜ້າທ້ອງແລ້ວ. ເຮົາສາມາດເອົາມືຈັບໄວ້ຢູ່ເທິງແບບນີ້ ຫຼື ຈະປ່ອຍມືໄວ້ທາງຂ້າງລຳໂຕແບບນີ້ກໍໄດ້. ຄວນຈະເຮັດມື້ລະສາມເຊັດ, ເຊັດລະ 20 ຄັ້ງ, ແຕ່ສຳລັບຕິກ, ຕິກມັກຈະເຮັດເປັນເຊັດບາດດຽວເລີຍ ກໍຄື 60 ຄັ້ງ. ເທັກນິກໃນການຫາຍໃຈຄືຫາຍໃຈເຂົ້າທາງດັງ, ເປົ່າອອກປາກເປັນຈັງຫວະ. ເວລາຍົກຂາຂຶ້ນ ຈຶ່ງໄວ້ ໜຶ່ງ ສອງ ຈຶ່ງປ່ອຍລົງມາ. ສຳລັບທ່າທີສອງ ເປັນການບໍລິຫານໜ້າທ້ອງຂ້າງ ແລະ ເປັນຮູບຕົວວີໃນອຸ້ງທ້ອງນ້ອຍ. ທ່ານີ້ເຮົາຈະເຕະຂ້າງ 20 ເຕະທາງໜ້າຂຶ້ນລົງຢູ່ປະມານ 30 ຄັ້ງ, ແລ້ວເຮົາຈະສະຫຼັບໄປເບື້ອງນັ້ນ ແລ້ວມາເຕະອີກບາດໜຶ່ງ 30 ຄັ້ງ, ຄືຂ້າງໜ້າ ຂ້າງໜ້າ ລວມທັງໝົດເປັນ 100 ເທື່ອ. ເທັກນິກໃນການຫາຍໃຈຄືເກົ່າ, ຫາຍໃຈເຂົ້າທາງດັງ, ເປົ່າອອກປາກ. ພະຍາຍາມ, ຖ້າຮູ້ສຶກວ່າເຮັດແບບນີ້ແລ້ວບໍ່ລຶ້ງ, ເຈັບຫຼັງ, ເຈັບຄໍ, ສາມາດເອົາໂຕສູງຂຶ້ນມາອີກ, ແຕ່ວ່າກະມີການເຕະຂາຂຶ້ນຂາລົງ, ແລ້ວກະສະຫຼັບຂາໄປສະຫຼັບຂາມາ ແບບນີ້ອີກ 30 ຄັ້ງ. ສຳລັບທ່າທີສາມ ເປັນທ່າທີ່ນອກຈາກຈະໄດ້ບໍລິຫານໜ້າທ້ອງແລ້ວ ຍັງຊ່ອຍໃນເລື່ອງຂອງກະຊັບໄຂມັນ ຫຼືວ່າລົດຂະໜາດໄຂມັນຂອງຫຼັງຂາ ແລະ ກະຊັບກົ້ນພ້ອມ. ສຳລັບຜູ້ໃດທີ່ມີບັນຫາກົ້ນຍ້ອຍ, ກົ້ນໂຢດ, ກົ້ນຍານ ຫຼືວ່າກົ້ນໃຫຍ່ແຕ່ບໍ່ເປັນຮູບຊົງ ກໍສາມາດເຮັດທ່ານີ້ໄດ້, ຈະຊ່ອຍທັງກະຊັບເຟີມກົ້ນ, ຫຼັງຂາ, ຂານອກຂາໃນ, ນອກຈາກການ ເຂົາເອີ້ນວ່າກະຊັບໜ້າທ້ອງແລ້ວ. ໂຕນີ້ມັນຈະທາເກັດຫຼາຍ, ມັນຈະເນັ້ນຈຸດໄປຫຼາຍບ່ອນ. ຄຽງຄູ່ກັບທ່າໂຕຟຣອກ ໂຕພຣຳແລ້ວ ເຮົາກໍຈະເຮັດເປັນຟຣອກພຣຳ ກໍຄືເອົາຕີນມາຕິດກັນ ແລ້ວຍ່າງຂາອອກ ໃຊ້ສາຍຮັດເພື່ອເພີ່ມແຮງຕ້ານ ເຮັດໃຫ້ການອອກກຳລັງກາຍເຮົາໄດ້ຮັບປະສິດທິຜົນໄດ້ດີຍິ່ງກວ່າເກົ່າອີກ. ສຳລັບທ່າທີສີ່ ຈະເປັນການບໍລິຫານໜ້າທ້ອງ ຈະເນັ້ນຈຸດໄປທີ່ໜ້າທ້ອງນ້ອຍ ແລະ ຂ້າງລຳໂຕ. ເຮົາຈະສະຫຼັບລະຫວ່າງການຫຍັບຂາອອກເຂົ້າແບບເມື່ອກີ້ນີ້ ແລະ ການຍົກຂາເທື່ອລະຂ້າງ ຂ້າງລະ 20. ເຮົາຈະເຮັດທັງໝົດຢູ່ສາມເຊັດ. ເຮົາຈະໄລ່ຂ້າງຊ້າຍຂ້າງຂວາ ແລະ ທ່າທີ່ເຮົາຫຍັບຂາອອກເຂົ້າເປັນໜຶ່ງເຊັດ. ຫຼັງຈາກນັ້ນເຮົາຈະເຮັດຄືນອີກຊ້ຳກັນທັງໝົດສາມເຊັດ. Lost out at sea, so hard to breathe when you're not around. Closer to me, no more half of me.